ສະບາຍດີທຸກຄົນ ເປັນຈັ່ງໃດກັບບ້ານຊ່ວງສົງການທຸກຄົນ? ເບິດເງິນເບິດຄຳຫຼາຍຢູ່ບໍ່ທຸກຄົນ? ສ່ວນຂ້ອຍນີ້ເບິດຕົວເລີຍທຸກຄົນ ຈົນໄດ້ເລີກກັບຜູ້ສາວ. ກໍຄືກ່ອນໜ້ານີ້ນີ້ ຂ້ອຍມີຜູ້ສາວຢູ່ແຂວງບໍລິຄຳໄຊ ຄຸຍກັນວ່າຊ່ວງສົງການນີ້ຊິກັບເມືອຫຼິ້ນບ້ານຜູ້ສາວ ລະມີເງິນຕິດຕົວຢູ່ນະ 15,000 ບາດທຸກຄົນ. ຕັ້ງໃຈວ່າຊິໄວ້ຄ່າຈ້າງລົດໄປກັບນະ 5,000 ແລ້ວກໍເມືອຫຼິ້ນຢູ່ບ້ານຜູ້ສາວນີ້ 10,000 ບັດທີນີ້ພໍເມືອຮອດບ້ານຜູ້ສາວປຶບນີ້ ຍາດຕິພີ່ນ້ອງຜູ້ສາວນີ້ຈັກມາແຕ່ໃສທຸກຄົນ. ກໍຄືປະເພນີລາວເຮົານັ້ນເນາະ ກໍຄືຍາດຕິພີ່ນ້ອງຫຼາຍທຸກຄົນ ບ້ານໃກ້ເຮືອນຄຽງ ຜູ້ນັ້ນກໍລຸງ ຜູ້ນີ້ກໍປ້າ ຜູ້ນັ້ນກໍພໍ່ເຖົ້າ ອາວອາ ວ່າຊິເປັນລູກເປັນຫຼານ ເປັນເຫຼນເປັນຫຼອນມາເຕັມເລີຍ. ບັດທີນີ້ເຮົາເປັນລູກເຂີຍເຂົາ ແລ້ວກໍມາທຳງານຢູ່ປະເທດໄທເດ້ ມາແຕ່ທຳງານເມືອໃໝ່ເນາະ ມັນກໍຕ້ອງໄດ້ລ້ຽງເຂົາໄດ້ ລ້ຽງໄດ້ລູກເຂີຍ ລ້ຽງໄດ້ຫຼານເຂີຍແລ້ວ ກໍຊື້ເບຍຊື້ຫຍັງສູ່ເຂົາກິນແຫຼະ. ມັນເປັນຊ່ວງເທດສະການປີໃໝ່ເດ້ ລຸງປ້າອາວອາ ຍາດຕິພີ່ນ້ອງເມຍລຸມເຕັມເລີຍທຸກຄົນ. ຜູ້ນັ້ນກໍຊື້ ຜູ້ນີ້ກໍຊື້ ຊື້ກິນໄປກິນມາ ບໍ່ແມ່ນຊື້ແຕ່ເຫຼົ້າແຕ່ເບຍເດ້ ມີຊີ້ນມີເນື້ອອີກເດ້ທຸກຄົນ. ເອົາມາໃໝ່ເດ້ເນາະ ບາງເທື່ອກໍຂາເປັດແດ່ ຂາເນື້ອແດ່. ເອົາໄປເອົາມາ ມື້ທຳອິດນີ້ ເງິນ 10,000 ນະເບິດແລ້ວທຸກຄົນ ເຫຼືອແຕ່ 5,000 ເຫຼືອແຕ່ 5,000 ນັ້ນນະ ວ່າຊິໄວ້ຈ້າງລົດກັບມາ ຕາມທີ່ວາງແຜນໄວ້ນະ. ບັດທີນີ້ມື້ສົງການມື້ທີສອງອີກ ບັດນີ້ ຍາດຕິພີ່ນ້ອງກໍຍັງໜ້າໃໝ່ມາເລື້ອຍໆແຫຼະທຸກຄົນ. ໂອ້ຍ ເພິ່ນມາຫຼິ້ນມາຫົວນຳ ພັດບໍ່ຊື້ ພັດບໍ່ຄືເດ້ເນາະ ເຮົາພັດເປັນເຂີຍເຂົາເດ້ ແລ້ວກໍມາແຕ່ທຳງານໃໝ່ໆນະ ຊື້ສູ່ຜູ້ນັ້ນຜູ້ນີ້ກິນແຫຼະ ຊື້ເຫຼົ້າຊື້ເບຍ ບ້ານເຮົາພັດມີແຕ່ຂອງແພງໆເດ້ນີ້. ເອົາໄປເອົາມາມື້ທີສອງ ເງິນ 5,000 ກ້ຽງຕັບທຸກຄົນ ເບິດເລີຍ. ເຮັດໃດເດ້ບາດນີ້ ກໍເລີຍຕັດສິນໃຈນີ້ໄປຢືມເງິນພໍ່ທຸກຄົນ ໂທໄປຢືມເງິນພໍ່ ພໍ່ກໍເລີຍໂອນມາໃຫ້ອີກ 5,000 ໂອນມາໃຫ້ 5,000 ແລ້ວບັດທີນີ້ສົງການມື້ທີສາມ ສົງການມື້ທີສາມກໍວ່າຊິບໍ່ຊື້ແລ້ວ ວ່າຊິບໍ່ຊື້ແທ້ໆ ບັດເບິດໄປຢູ່ 1,000 ທຸກຄົນ. ສົງການມື້ທີສາມເບິດໄປຢູ່ 1,000 ບໍ່ແມ່ນແຕ່ຊື້ກິນໄດ້ເງິນນັ້ນນະ ບາງທີລູກຫຼານມາພັດ ອັນນີ້ລູກຜູ້ນັ້ນລູກຜູ້ນີ້ ເພິ່ນມາແນະນຳໂຕນະ ເຮົາພັດບໍ່ໃຫ້ ພັດບໍ່ຄື ຍື່ນໃຫ້ຄົນລະ 10 ຄົນລະ 20 ໄປຊື້ຂະໜົມເດີອີ່ຫຼ້າເດີ ບັກຫຼ້າເດີ ໄປຊື້ຫັ້ນຊື້ນີ້ເດີນະ. ສຸດທ້າຍເບິດ ມື້ທີສາມເງິນທີ່ພໍ່ຝາກມາໃຫ້ 5,000 ນະ ຊື້ໄປເບິດ 1,000 ເຫຼືອ 4,000 ໄວ້ຊິ ເອົາໄວ້ວ່າຊິຈ້າງລົດກັບມາທຳງານຕໍ່ຢູ່ປະເທດໄທຫຼັງສົງການ. ບັດທີນີ້ພໍແລ້ວສົງການປຶບ ແລ້ວກໍຊິມາທຳງານຕໍ່. ບັດທີນີ້ຊິມາທຳງານກໍພໍ່ເຖົ້າກັບແມ່ເຖົ້າກໍມາສົ່ງແລ້ວ ມາສົ່ງຂຶ້ນລົດ. ຫຼັງຈາກສົ່ງເສັດແລ້ວກໍແນມເບິ່ງໜ້າພໍ່ເຖົ້າກັບແມ່ເຖົ້າກໍເຮັດໜ້າແບບຈ່ອຍໆຢູ່. ໃນໃຈເພິ່ນກໍຄືຊິຄິດວ່າ ໂອ້ຍ ລູກເຂີຍກໍບໍ່ຍື່ນເງິນຍື່ນຄຳໃຫ້ໄດ້ບໍ່ ຫຍັງປະມານນີ້ນະ. ເບິ່ງລັກສະນະ ເຮົາກໍເປັນເຂີຍເພິ່ນແດ່ເນາະ ແລ້ວກໍຢາກໃຫ້ເພິ່ນຍ້ອງແດ່ແຫຼະ. ຄິດໄປຄິດມາກໍບໍ່ໃຫ້ເພິ່ນບໍ່ໄດ້ ຍື່ນໃຫ້ເພິ່ນອີກ ຍື່ນໃຫ້ພໍ່ເຖົ້າກັບແມ່ເຖົ້າອີກ 2,000 ເຫຼືອເງິນຢູ່ 2,000 ຕິດໂຕມາ ໄວ້ຈ້າງລົດ ຄິດວ່າຊິຮອດຢູ່ດອກ ເຫຼືອເງິນຢູ່ 2,000. ບັດທີນີ້ພໍຈ້າງລົດມາ ມາຮອດບ່ອນທຳງານ ມາຮອດໄທ ກໍເຫຼືອເງິນຢູ່ປະມານ 200 ທຸກຄົນ ເຫຼືອເງິນຢູ່ 200 ແລ້ວກໍຕິດໜີ້ພໍ່ອີກ 5,000. ມາຮອດແລ້ວກໍ ໂອ້ຍ ບໍ່ໄດ້ເລື່ອງແລ້ວ ແບບນີ້ຜິດດຽວດຽວກັນແລ້ວກັບຜູ້ສາວ ເງິນບໍ່ມີເດ້. ໂອ້ຍ ແບບນີ້ບໍ່ຄືແລ້ວເດີ ແບບນີ້ຕັດສິນໃຈເລີກກັບຜູ້ສາວທຸກຄົນ ບໍ່ໄດ້ແລ້ວແນວນີ້ ເບິດເງິນເບິດຄຳຍ້ອນ ເລີກກັນເລີຍ. ສຸດທ້າຍກໍເລີຍເປັນໂສດ ກໍເລີຍໂພສມື້ຄືນນີ້ວ່າໂສດເດີ ທີ່ຈິງກໍໂສດອີ່ຫຼີເດີທຸກຄົນ. ຂະໜາດ 3 ປີແລ້ວທຸກຄົນບໍ່ໄດ້ກັບບ້ານ ຫາກກັບບ້ານປີດຽວນີ້. ບັດທີນີ້ແຕ່ລະຄົນນີ້ເຫັນເຂົາກັບບ້ານທຸກປີ ທຸກປີ ເຂົາເບິດເງິນຫຼາຍຢູ່ບໍ່ທຸກຄົນ ເຂົາກັບບ້ານ ທຸກຄົນກັບບ້ານນີ້ເບິດເງິນຫຼາຍຢູ່ບໍ່ທຸກຄົນ? ໃຊ້ຈ່າຍເງິນຫຼາຍບໍ່? ອັນນີ້ ໂອ້ ບໍ່ໄຫວກັບບ້ານ ເບິດເງິນຫຼາຍເລີຍ. ຖ້າແມ່ນວ່າເຮົາບໍ່ໃຫ້ນີ້ກໍບໍ່ຄືເດ້ທຸກຄົນ. ເຖິງແມ່ນວ່າເຮົາຊິບໍ່ໄປບ້ານເມຍເຈົ້າຂອງກໍຢ່າ ແບບເຮົາໄປບ້ານເຮົາເອງກໍຢ່າ ເຮົາຕ້ອງໄປຫາຍາດຕິພີ່ນ້ອງ ໂດຍສະເພາະຊ່ວງສົງການ. ໄປນົບໄປໄຫວ້ ໄປສົມມົງສົມມາ ເພິ່ນກໍຕ້ອງມີເງິນຍັດໃສ່ ມີເງິນໃສ່ຂັນໃສ່ຫຍັງ ມັນຈັ່ງຄື ແມ່ນບໍ່ທຸກຄົນ? ຖ້າເຮົາເມືອແລ້ວ ເຮົາບໍ່ມີເງິນ ເຮົາບໍ່ໄປນົບໄປໄຫວ້ ໄປຫົດໄປສົງເພິ່ນນີ້ກໍ ອັນຜູ້ເຖົ້າແຖວບ້ານເຮົາ ສັງຄົມແຖວລາວເຮົານີ້ ເພິ່ນກໍຊິວ່າເຮົານີ້ເປັນຄົນອະກະຕັນຍູ ບໍ່ຮູ້ຈັກບຸນຄຸນ ເປັນຄົນບໍ່ຮູ້ຈັກຄວາມ. ເພາະສະນັ້ນ ໂດຍສະເພາະຊ່ວງສົງການນີ້ນະ ເວລາເຮົາເມືອ ເຮົາຕ້ອງໄປຫົດນ້ຳດຳຫົວຜູ້ຫຼັກຜູ້ໃຫຍ່ ມີເງິນມີຄຳໄປມັດແຂນເພິ່ນໃສ່ຂັນໃຫ້ ແນວນັ້ນນະ ເພິ່ນຊິຍ້ອງວ່າເຮົານີ້ຄ້ຳ ເຮົານີ້ຄູນ ເຮົານີ້ເປັນຄົນຮູ້ຜູ້ດີ. ເພາະສະນັ້ນນະ ເບິດເງິນຫຼາຍເມືອສົງການນີ້. ທຸກຄົນເມືອນະເບິດເງິນຢູ່ບໍ່ທຸກຄົນ? ຫຼືວ່າມີວິທີບໍລິຫານເງິນຈັ່ງໃດທຸກຄົນ? ແນະນຳເລີຍທຸກຄົນ ເວລາເຮົາເມືອບ້ານເມືອຊ່ອງນະ. ນີ້ຍອມ ອັນນີ້ນະ ໃຈນີ້ຢາກເມືອຢູ່ບ້ານນະ. ຖ້າແມ່ນເມືອແລ້ວບັດເຮົາບໍ່ຮັ່ງບໍ່ມີ ບໍ່ມີເງິນບໍ່ມີຄຳໃຫ້ເພິ່ນ ມັນກໍບໍ່ຄືເດ້ ໝູ່ຄູ່ຄືກັນ. ເຂົາກໍຊິວ່າ ໂອ້ຍ ເຮົານີ້ຂີ້ຄຸຍ ຂີ້ຄົງຂີ້ຄຸຍແທ້ ຂໍກິນເຫຼົ້າກິນເບຍ ກິນເອັມລົງເອັມຮ້ອຍກໍບໍ່ໄດ້ຫັ້ນນະ. ຍອມ ອັນນີ້ຄວາມໃນໃຈຊິມາເລົ່າໃຫ້ຟັງ.